ສະບາຍດີເນາະທຸກຄົນເນາະ ມາພົບທາງຊ່ອງໜຸ່ມນ້ອຍບ້ານນາ. ມື້ນີ້ມາຕະຫຼາດແກມປອງ ຢູ່ທາງປະເທດໄທນະທຸກຄົນ. ມື້ນີ້ເປັນຕະຫຼາດນັດມື້ວັນພຸດເນາະ. ທຸກໆວັນພຸດມັນຈະມີຕະຫຼາດນັດນະ ຢູ່ທາງບ້ານແກມປອງເນາະ. ຜູ້ໃດເຄີຍມາທາງນີ້ເນາະ ເປັນທາງພາກເໜືອເນາະ ສ່ວນຫຼາຍໄທລາວເນາະ ການຄ້າການຂາຍກໍພາກັນມາຕະຫຼາດນີ້ແຫຼະເນາະ ເປັນຈຸດຄ້າຂາຍຂອງພໍ່ແມ່ປະຊາຊົນເນາະ. ສ່ວນຫຼາຍຄົນລາວນີ້ຈະຂ້າມມາຊື້ເຄື່ອງເນາະ ເປັນເຄື່ອງໃຊ້ສອຍຢູ່ໃນຄອບຄົວ ຫຼືວ່າເປັນເຄື່ອງເອົາໄປຄ້າໄປຂາຍຕໍ່ເນາະ. ນີ້ເປັນບັນຍາກາດ ດຽວພາທຸກຄົນຮັບຊົມເນາະ. ບັນຍາກາດຈະມີຫຼາຍໆຢ່າງນະ ບໍ່ວ່າຈະເປັນເຄື່ອງໃຊ້ ຫຼືວ່າຈະເປັນອາຫານການກິນນະ. ໝາກໄມ້ ຖືວ່າຢູ່ນີ້ຖືວ່າມີຄົບທຸກຢ່າງນະ ບໍ່ວ່າຈະເປັນໝາກໄມ້ ຫຼືວ່າເປັນເຄື່ອງໃຊ້ເນາະ. ນີ້ມີພວກມີດ ພວກພ້າ ໝາກໄມ້ ຫຼືວ່າເຄື່ອງໄຟຟ້າເນາະ ຖືວ່າມີຄົບ. ຢູ່ທາງລຸ່ມເນາະ ມັນມີທາງເທີນທາງລຸ່ມເນາະ. ອັນນີ້ຢູ່ເຂດທ່າເຮືອແລ້ວເນາະ. ສ່ວນຫຼາຍນີ້ຄົນທາງປະເທດລາວມາເນາະ ຈະມາຊື້ເຄື່ອງຂອງຕ່າງໆ ເຄື່ອງໃຊ້ສອຍ. ມື້ນີ້ກໍໄດ້ຊື້ແຟັບເນາະ ແລ້ວກໍຊື້ໝາກໄມ້. ອັນນີ້ເປັນໂຊນການຂາຍອາຫານການກິນ. ດຽວພາຍ່າງເລາະອ້ອມໆເບິ່ງນະ ເບິ່ງເຄື່ອງ ເບິ່ງເຄື່ອງເບິ່ງຂອງ ເຄື່ອງ ເປັນໂຊນອາຫານການກິນທາງລຸ່ມເນາະ. ຢູ່ເຂດນີ້ຖືວ່າເປັນເຂດ ເດີ່ນເຂດນີ້ຖືວ່າເປັນເຂດທ່າເຮືອເນາະ ເພາະວ່າເຮືອ ເມື່ອກີ້ເຮົາເຮືອນ້ອຍມາເນາະ ຈອດຢູ່ລຸ່ມ. ເປັນບັນຍາກາດຄົນກໍຖືວ່າເລີ່ມທີ່ຈະບໍ່ຫຼາຍປານໃດ ເພາະວ່າດຽວນີ້ນີ້ຈະບໍ່ເຊົ້າແລ້ວເນາະ ມັນເລີ່ມສວຍແລ້ວ ຄົນກໍເລີ່ມຈະກັບແລ້ວ. ຄືວ່າເມື່ອກີ້ຕອນເດີນທາງມາເມື່ອກີ້ເຫັນເຮືອທາງລາວເຮົາກັບໄປຫຼາຍແລ້ວ ກັບໄປຫຼາຍແລ້ວ. ນີ້ຖືວ່າເປັນໂຊນອາຫານພື້ນບ້ານ ເປັນຜັກເປັນໝີ່ຕ່າງໆ ກໍຖືວ່າມີຄົບເນາະ. ແຕ່ວ່າທາງເທິງນີ້ຈະເປັນເຄື່ອງໃຊ້ສອຍຕ່າງໆເນາະ ບໍ່ວ່າຈະເປັນໄອ້ພວກເຄື່ອງໄຟຟ້າ ພວກເຄື່ອງໃຊ້ໃນຄົວເຮືອນເນາະ ເປັນມີດ ເປັນພ້າ ເປັນຈອກເນາະ ຫຼາຍ. ດຽວເຮົາຍ່າງພາທຸກຄົນນະ ຍ່າງຊົມເບິ່ງບັນຍາກາດຕະຫຼາດ. ໝາກໄມ້ນີ້ຖືວ່າຫຼາຍສຸດ ໄປທາງໃດກໍມີນະ. ທີ່ເຮົາກໍຊື້ທຸລຽນ ເຂດນີ້ກໍຖືວ່າເປັນເຂດອາຫານການກິນນີ້ເນາະ ໝາກໄມ້ຕ່າງໆ ແລ້ວກໍເປັນຮ້ານເຝີເນາະ ຫຼືວ່າຮ້ານກ໋ວຍຕຽວເນາະ. ຕອນເຊົ້າເມື່ອກີ້ ຕອນເຮົາມາເມື່ອກີ້ຄົນຫຼາຍເນາະ ດຽວນີ້ກໍຖືວ່າເລີ່ມທີ່ຈະນ້ອຍລົງເນາະ ຄົນເລີ່ມນ້ອຍລົງ. ບັນຍາກາດມາຕະຫຼາດເນາະ ເປັນຕະຫຼາດນັດວັນພຸດ ທຸກໆວັນພຸດນີ້ຄົນຈະມາຫຼາຍແບບນີ້ເນາະ ມາຊື້ເຄື່ອງ ສ່ວນຫຼາຍຈະເປັນຄົນລາວເຮົາເນາະມາ. ອັນນີ້ເປັນທ່າເຮືອເນາະ ຖືວ່າເຮືອທີ່ເຮົາມານີ້ຢູ່ລຸ່ມເນາະ ເພາະເຮືອນີ້ເຮົາເອົາເຮືອນ້ອຍມານະ ຈອດຢູ່ລຸ່ມນະ ເຮົາມາແລ້ວກໍຈອດປະຢູ່ລຸ່ມເລີຍ. ນີ້ເປັນບັນຍາກາດຢູ່ທາງບ້ານແກມປອງເນາະ ເປັນຕະຫຼາດນັດມື້ວັນພຸດ. ເຮືອຈອດນີ້ສ່ວນຫຼາຍເປັນເຮືອທາງລາວເຮົາເນາະ ມາຊື້ເຄື່ອງຂອງເນາະ. ອັນນີ້ກໍຜູ້ກັບກໍມີເນາະ ເລີ່ມທີ່ຈະກັບ ເມື່ອກີ້ຕອນເຊົ້ານີ້ຖືວ່າຫຼາຍເນາະ. ຢູ່ໃນນີ້ເປັນຕະຫຼາດ ສ່ວນຫຼາຍເປັນເຄື່ອງທຳມະຊາດເນາະ ເຄື່ອງປ່າຂອງດົງ ທີ່ມາຂາຍເນາະ. ອັນນີ້ຈະມີທັງຍອດຫວາຍຕ່າງໆ ເປັນຂອງປ່ານີ້ແຫຼະ ແບບຄືຂອງ ແບບຄ້າຍໆເປັນຂອງບ້ານເຮົາ ກໍເປັນແບບນີ້ຄືກັນເນາະ ມີຍອດຫວາຍຕ່າງໆເນາະ ມີຜັກທຽມເນາະ ຫອມບົວ ຫຼາຍຢ່າງ ມີໜໍ່ເດ້ເນາະ.